ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳໝ່ຳອີກແລ້ວ. ບັນຍາກາດຍາມແລງໆເນາະ ໂດຍ ຕອນນີ້ກໍຢູ່ທີ່ເຕົາຖ່ານຄືເກົ່າ. ອ້າວ ສາວນ້ອຍເພິ່ນກອງ ກອງແຕ່ມື້ນັ້ນບໍ່ ຫຼືວ່າກອງໃໝ່? ກອງໃໝ່ ອໍ. ສະບາຍດີສາວນ້ອຍ. ໄດ້ຍິນຂ່າວວ່າໄດ້ຖັງໃໝ່ ຈັກໜ້ອຍກໍໄດ້ນ້ຳແລ້ວນີ້ເນາະ. ໂອ້ ໄດ້ຖັງງາມແທ້ ຊື້ນ້ຳໃຊ້. ບ່າວພາມີບໍມາໃຫ້? ແມ່ນ ໄດ້ນ້ຳໃຊ້ແລ້ວເນາະ. ໜຶ້ງເຂົ້າຫວານີ້? ກອງຜູ້ດຽວເລີຍຫວາ? ກອງຜູ້ດຽວ. ອໍ ໄດ້ຫຍັງກິນແລງ? ຕົ້ມຫອຍ. ຕົ້ມຫອຍອີກ. ເຮັດແຈ່ວສົ້ມເນາະ ຕົ້ມຫອຍ. ລູກເຈົ້າໄປໃສຊັ້ນ? ຈັກຢູ່ນຳລຸງແລ້ວ. ມື້ອື່ນກໍຖົມແດ່ເນາະ. ຖົມບໍ່ມື້ອື່ນ ຫຼືວ່າຍັງບໍ່ພໍ? ອໍ ໂອ້ ໂອ້ ເອົາເຂົ້າໄວ້ໃນເນາະ ເອົາບລັອກຮອງເອົາເນາະ. ແມ່ນແຫຼະ. ພໍ່ກໍແກ່ມາມື້ວານນີ້ ແກ່ມາໝົດແລ້ວ ຍັງກໍເລີຍ. ໃຜແກ່ມາໃຫ້? ໂອ້ ປ້າແກ້ວນັ້ນເດ້. ໂອ້ ຈ້າງເພິ່ນຫວາ? ຈ້າງແລ້ວ ແລ້ວ ແລ້ວຂາຍ ໃຫ້ຂາຍຖ່ານໃນມືເພິ່ນ. ໂອ້ ເທົ່າໃດຫະ? ເຕັມລົດບໍ? ເຕັມລົດ. ໂອ້ ສ່ຳບໍ່ກັບລົດໄຖໜຶ່ງ? ຫຼາຍກວ່າລົດໄຖ. ເຈົ້າເລື່ອຍເອົາເອງບໍ ຫຼືວ່າເຂົາຊ່ອຍເລື່ອຍ? ເຮົາເກັບເອົາ. ໂອ້ ເກັບເອົາ. ໂອ້ ໃຫ້ມັນມີເຈາະ ໃຫ້ມັນມີເລີຍນຳແດ່ ແລ້ວກໍ ໂອ້ ໂດຍ ບໍ່ມີກະໄຟບໍ່ ຄືໄປເອົາແດ່ນະ? ມີ ຈັກມັນໄປເທື່ອລະເຫແລ້ວ. ເອົາເຟືອງແລະໃສ່ນະ ສາວນ້ອຍ ເອົາເຟືອງອ້ອຍໃສ່ໜ້ອຍໜຶ່ງກໍລຸກກໍແລ້ວຫັ້ນ. ແນ່ ລຸກແລ້ວບັດນີ້ ກິນຫອຍເນາະ ຊິກິນຫອຍຈັກມື້ນີ້? ຕົ້ມຫອຍ ກິນກັບແມ່ເຖົ້າຄຳເດ້. ເອີ ຄັນຍັງອ້ອມໃບນາງເລີດຢູ່ໃນນັ້ນເດີ ຢູ່ໃນສວນຫັ້ນເດີ ຍ່າງໄປເອົາ ຫົວສີໄຄກໍຍ່າງໄປເອົາ ຍິນບໍ່? ໂດຍ. ຂ້າງຫົດເຂົ້າ. ສະບາຍດີນະສາວ. ສະບາຍດີເດີ. ປ້າ ຫາກໍເລີກວຽກບໍ່? ໂດຍ ຫາກໍເລີກ ເລີກມາແລ້ວກໍຮອດເຮືອນແລ້ວກໍມາໂລດນີ້. ໂອ້ ໂດຍ ໂດຍ. ເຮົາກຳລັງວ່າຊິໄປພຸ້ນແຫຼະ ຫາແມ່ເຖົ້າພຸ້ນແຫຼະ. ເອີ ໄປ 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 ໄປນຳກັນ. ໂດຍ. ປ້າ ໂຕໃຫຍ່ເອົາຂຶ້ນບໍ່ໄດ້ບໍ່ສາວນ້ອຍ ຫຼືວ່າບໍ່ມີໄມ້ນ້ອຍແຊມຄືເກົ່າເນາະ? ເຮັດເສົາອັນນະບໍ່ ເສົາແທ່ງນະ? ບໍ່ ເຮັດແລ້ວແລ້ວ ເອົາດິນບລັອກເອົາເດ້. ໃບເປົ້າແຖວເຮືອນເຮົາເດ້ແມ່ເຖົ້າ ໃບເປົ້າແຖວເຮືອນເຮົາເດ້ ໃນແຄມໜອງຫັ້ນເດ້. ໂອ້ ໄດ້ໃບອັນ ໃບແຫ້ງປົກຫຼັງເນາະ ມັນກໍຊິໄໝ້ແຫຼະແມ່ເຖົ້າເອີຍ. ໂອ້ ໂອ້ຍ ໃບແຫ້ງເນາະ ຫາໃບໄມ້ກໍຢາກຍາກຊ່ວງນີ້ ຄັນບໍ່ແມ່ນຢູ່ພຸ້ນ. ສະບາຍດີແມ່ເຖົ້າ. ສະບາຍດີ. ເພື່ອຊິຖົມເຕັມບໍ່ແມ່ນງ່າຍເນາະແມ່ເຖົ້າເນາະ ຕ້ອງໄດ້ໄປຫາແຖວພຸ້ນແຫຼະ ແຖວເຮົາວ່າພຸ້ນແຫຼະ ແຖວບວງນານະພຸ້ນແຫຼະ. ໃຫ້ຍົກຂຶ້ນໃຫ້. ແລງແລ້ວເນາະແມ່ເຖົ້າ. ໄດ້ 30 ສອບໃຫ້ແມ່ເຖົ້າກໍຍັງໄຄໄດ໋ນີ້ ຄືນມັນແຫ້ງເນາະແມ່ເຖົ້າເນາະ. ເຮົາວ່າໄດ້ຢູ່ໄດ໋ແມ່ເຖົ້າ. ບໍ່ໄດ້ຈັກເທື່ອແມ່ນບໍ່? ເຕົານີ້ໄດ້ແນ່ນອນ. ເຮົາແນມເບິ່ງໄມ້ນີ້ ມັນແຫ້ງ ໄມ້ມັນໄໝ້ໝົດ. ໄມ້ກະຫຼາຍແດ່ 3 ໂລ 5 ໂລ ໂລ 6 ມັນມີ ເອົາເມັດດຽວນີ້. ອັນນີ້ເດ້ ຄອຍແຊນແທ້ບໍ່ນີ້? ໂອ້ ສອດໃສ່ທັງຂ້າງມັນບໍ່? ຖົມເທື່ອລະຂ້າງເນາະແມ່ເຖົ້າເນາະ. ຈັກຊິເອົາໂພດໄມ້ຢູ່ໃສແມ່ເຖົ້າເອີຍ ມັນນາງຄ່ຳແລ້ວ. ຖ້າບໍ່ແມ່ນມື້ອື່ນພຸ້ນເນາະແມ່ເຖົ້າ ແຖວອັນ ຕັດໄວ້ເນາະ ຄ່ຳນະ. ມື້ອື່ນ ບ່ອນນັ້ນເຮົາຊິພາໄປມື້ອື່ນ ໄປບ່ອນນັ້ນ ເຫັນບໍ່ ພາກໂຮງຮຽນໄປຫາ ພາກທາງເມືອງນະຫັ້ນ ໄປຍູ້ໃສ່ເຕັມລໍ້ນີ້ກໍຢາກວ່າ ສາມ ເອົາໄມ້ກ່າຍຂຶ້ນນີ້ ເຫັນບໍ່ໄອ້ນາ ເອົາໄມ້ມັດນີ້ ມັດໃສ່ນີ້ ໃຫ້ມັນສູງໆ ແລ້ວເອົາໂພດໄມ້ໃສ່ ມື້ອື່ນນະ ເຮົາຊິພາໄປຕັດ. ລໍ້ໜຶ່ງກໍຢາກພໍເລີຍເນາະ. ສະບາຍດີ ສະບາຍດີ. ໂດຍ. ມາຊ່ວຍແມ່ເຖົ້າບໍ່? ແມ່ນ ບໍ່ມີໃບໄມ້ ກໍເລີຍແນະນຳ ມັນແຫ້ງເບິດແຫຼະ. ແມ່ນແຫຼະ. ຕ້ອງໄປພາກພຸ້ນແຫຼະ ພາກ ແຖວນີ້ກໍຈັກຊິໄປຕັດໃສເນາະ. ແມ່ນ. ຕັດໄປຕັດມາມັນກໍເບິດ. ມັນແຫ້ງຍາມມັນໃບໄມ້ລ່ວງ. ແມ່ນແຫຼະ. ໃບໄມ້ລ່ວງ. ບາງຄົນເຂົາຖາກມັນແບບນີ້ໄດ໋ພີ່ນ້ອງເອີຍ. ນີ້ກໍບໍ່ມີເນາະ ນີ້ໄດ໋ ຜ້າມາຕີນກັນ. ຂຸດໃຫ້ມັນນັ້ນ ເປັນອັນນັ້ນກ່ອນເນາະ. ຕ້ອງເຮັດຈັ່ງຊີ້ນີ້ ນ້ຳມັນຈັ່ງບໍ່ໄຫຼ. ຂອງແມ່ເຖົ້າຍັງໄຄໄດ໋ ຍັງມີວ່າຂີ້ເລື່ອຍແດ່. ແມ່ນ. ຂອງເຈົ້າຕິມີແຕ່ຂີ້ດິນຫຼອນໆ ນ້ຳມາຫົດບາດ. ເພິ່ນຊິເອົາຖັງມາຈັກ ຫົດມັນຈຶ່ງບໍ່ໄງ. ຍາມນີ້ຍາມໃບໄມ້ຫຼົ່ນ ໃບໄມ້ລ່ວງ ມັນລະຫາຖົມຍາກເດ້ບັດນີ້. ນ້າສາວເພິ່ນເລີກວຽກ ເພິ່ນກໍມາຊ່ອຍແມ່ເຖົ້າ. ພໍແຕ່ເລີກມາໂລດ ຊ່ອຍຜູ້ນັ້ນຜູ້ນີ້. ແມ່ນແຫຼະ. ຟືນໄດ້ຈັກໂລດຟືນນະ? ຟືນເຈົ້າ ເຈົ້າກໍຊິເຜົາຖ່ານບໍ່? ບໍ່. ແກ່ໃຫ້ເຂົາບໍ່? ເພິ່ນຫາໄປແກ່ ກໍເລີຍໄປແກ່ໃຫ້ລາວ. ເພິ່ນຫາມັນນະ. ອໍ. ຊິເອົາເວລາໄດ້ເຜົາບໍ່? ບໍ່ມີຮອດເວລາເຜົາດອກເນາະ. ອັນຍ້ອນຄືນເບື້ອງຕົ້ນຕະກີ້ ກາງເວັນໄປວຽກ ກາງຄືນເຜົາຖ່ານ. ແມ່ນນະ. ບໍ່ເຮັດເພິ່ນຊິກິນຫຍັງບັດນີ້? ແມ່ນນະ. ເງິນອອກມາເພິ່ນໄປຈ່າຍຄ່າລົດ. ແມ່ເຖົ້ານີ້ເມີຍ ແມ່ເຖົ້ານີ້ເມີຍເຈີ ເມີຍຄວັດນະ ຄວັດອະລະ ເຮົາຫາດຊິກ່ອນ ຢ່າງອັນ ກວາດຖິ້ມຫັ້ນນະ. ກວາດຖິ້ມ ເຮົາຄວັດ ເຮົາທາດ ແລ້ວກໍເຮົາຫາດ ທຸກມື້ໄດ້. ແມ່ນແຫຼະ. ມັນມີໄວ້ ພຸ້ນ ຈະຫົດໄປທາງຫ້ອງພຸ້ນ ມັນຈັ່ງບໍ່ໄຫຼ ເຫັນເດ້ ມັນໄຫຼຖິ້ມເບິດນີ້. ມາ ມາ ຊິຫົດໃຫ້ ເພິ່ນລົ້ມຢູ່ໜອງ ໝົດມື້. ອາກາດແຮງເອົ້າຊະ. ຢືນເບິ່ງລູກຫຼານເຮັດນີ້. ແມ່ນແຫຼະ. ຢືນພັກຜ່ອນນຳ. ເຮົາກໍປະສົມໄປນຳ ເຮັດຄືປະສົມປູນນີ້. ແມ່ນ. ປະສົມໄປລະ. ນັ້ນດີ. ມັນກໍຊຸ່ມໄດ້ໃຄ. ໂອ້ຍ ເນຍນອນໄດ້ເງິນນີ້. ກໍພັດອີນ້ອຍພັດເອົາອີນີ້ມາຕັ້ງເຊີ ປາດຸກເຊ ໂອ້ ແມ່ເປັນກອງຖ່ານອັນນັ້ນນັ້ນ ຍັງໄດ້ກອງເດ້. ງ່າຍເນາະ. ໄປແດ່ ບັດເຮົາເອົາຫຶ້ນມັນເຈີນໄປເດີ. ຜູ້ຫົດກໍຫົດ ຜູ້ປະສົມກໍປະສົມ ກ້ອຍປູນເຮັດການກໍ່ສ້າງ ຈຳໄວ້ການກໍ່ສ້າງ. ຈຳເຮັດການກໍ່ສ້າງເລີຍ. ມີຫຍັງກໍໄດ້ລົງ ໄດ້ລົງ ໄດ້ລົງ. ແລ້ວເຈົ້າໃຫ້ຢູ່ເດ້ ຖາມຫາຢູ່ ນອນຕະຫຼອດວ່າ ມັນເຮີລະວ່າ ຕາເຈົ້າຂອງດິນ ບໍ່ແມ່ນ ບໍ່ແມ່ນຕາເຈົ້າຂອງດິນ ຕາຜູ້ເຖົ້າຫັ້ນນະ ບໍ່ໝັກ ໃສ ມັນເຮີຍິ້ມໂລດ ຕາຜູ້ເຖົ້າຢູ່ໃນຫ້ອງບ້ານນີ້ເດ້. ຕາຜູ້ເຖົ້ານັ້ນບໍ່? ລາວຂັບລົດມາ ລົດໃຜລົດຢ່າມາ ໂອ້ຍ ບໍ່ກ່ຽວໄດ້ວ່າ ອັນ ລ້າງຫາໃຫ້ອັນມາແກ່ຊື່ໆວ່າ. ໂອ້ ເຄີຍມີແຕ່ກີ້ ເຂົາບຸກເບີກໃໝ່ໆ ແລ້ວເຄື່ອງຂອງກໍເສຍ. ເປັນຂອງເຂົາແລ້ວ ລົດໃຜລົດຢາວ່າ ເຂົາໃຫ້ແຕ່ຄົນຢູ່ໃກ້ ຄືນໃຫ້ຫຼານ ຂ້ອຍວ່າ ຂ້ອຍບໍ່ໄດ້ມາຫຍັງໃດ ຫຼານບໍ່ມີລົດ ກໍເລີຍແກ້ໃຫ້. ຕໍ່ໄປຄົນນອກຄົນໃນເຂົາບໍ່ໃຫ້ເຂົ້າໃດ. ເຂົ້າມັນຕ້ອງມີ. ໂອ້ຍ ແຕ່ບໍ່ວ່າແກ້ໃຫ້ບໍ່ມີ. ຂ້ອຍກໍວ່ານັ້ນແຫຼະ ຕໍ່ໄປ ແລ້ວມາ ແລ້ວມັນກໍມີແຫຼະ ຄົນເຮົາຄຳກໍບໍ່ມີໄມ້ ໄມ້ອະບໍ່? ໂອ້ ເປັນທາງຢຸດ ມີໃນດິນເດີ ເຂົາບໍ່ໄດ້ຢາເດີ. ແລ້ວກໍໂທໄປເອົາໄມ້ໃຫ້ ຂ້ອຍກໍມີໄປແລ້ວບັດນີ້. ໄປຫວາ ກູໄປນຳ ໄປນຳ ຊ່ຳນີ້ແຫຼະ ໄປເອົາໃຫ້ຊານ້ອຍວານນີ້ນະ. ລາວຍັງນະ ເອົາຖ່ານໃຫ້ຍັງເດີ ບັດໄດ້ຖ່ານຫຼາຍນະ ລາວວ່າ. ລາວວ່າ ຢູ່ດອກ. ບໍ່ຕີເພິ່ນດອກ. ແຕ່ໄດ້ຖາມກັບວ່າມີຄົນຢູ່ເຮືອນນີ້ ຄົນເຮົາ ເພິ່ນກໍເອົາໄວ້ຂາຍນຳກໍມີ ເປັນລາຄາເດ້ ຂາຍເຂົ້າໂຮງງານ. ເຂົາຢາກຈູດນັ້ນແຫຼະຫຼາຍກວ່າ ຢາກຈູດແລ້ວມັນກໍໄໝ້ເບິດແຫຼະ. ມັນເຄິກຢູ່ນາເຂົາ ອັນນີ້ເຂົາປ່ອຍໃຫ້ເຮົາເອົາຊ່ຳນີ້ກໍຄືວ່າ ຂອບໃຈນຳເພິ່ນຫັ້ນແຫຼະ. ໄດ້ເຂົ້າໄປຂໍສົ່ງເສີມ ກໍໄດ້ໄປສະອອນເດ້ ເຈົ້າດິນນີ້ແຫຼະ ມານີ້ເຂົາ ລູກຫຼານມາຊ່ອຍກັນແລ້ວແຫຼະ. ໄມ້ຜືນ ຢູ່ຊະກ່ອນ ເພິ່ນເວົ້າຫຍັງເອົາ ມີເຫິງເດາະ 2 ທິດ ເອົານະ. ແມ່ເຖົ້າກໍໄດ້ແຕ່ສະອອນແຫຼະ ແຮງບໍ່ມີ ໂອ້ຍ ບໍ່ເຖິງ ແຮງບໍ່ມີຄືເຂົາແຫຼະ ແຮງບໍ່ເຖິງໄດ້ ເອົາໃຫ້ກໍເອົາຊ່ຳເອົາໄດ້ແລ້ວ ຊ່ຳເອົາໄດ້ ແມ່ເຖົ້າ ເລືອກເອົາໄດ້ກໍເອົາຄືນີ້ແລ້ວ ບໍ່ ກັນນີ້ນາໄປນຳຊິໃຜແດ່. ມັນແບະມາໄດ້ດູຊ່ຳນີ້ ແມ່ເຖົ້າມັນແບະບໍ່ໄດ້ ກະລິງມາ ກຶ່ງມາ ເຮັດກະກິນເອົາ. ຢ່າໄປເມື່ອຍນີ້ ໃຫ້ກະໄດ້ສາມລົດ ກັນໄປເທົ່າຫາສາມມື້ໄດ້. ເປັນໄປຊ່ອຍເມື່ອຍນີ້ ໂອ້ ກິນເຂົ້າແລ້ວກະລົງລົດມາ ກິນເຂົ້າເຮືອນ ໄປນອນຫັ້ນ. ອັນນີ້ກະຈູດເອງກະປະເອງເຮືອນເພິ່ນກະ ແມ່ເຖົ້າຊິໄປນອນພຸ້ນກະຫາຕໍ່ອີກເນາະ. ແມ່ນ ມັນແໜ້ນໄດ໋. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ແມ່ເຖົ້າຄຳ ສາວແອນນາ ຍາຍແກ້ວແດ່ເດີ ພໍ່ແມ່ພີ່ນ້ອງ. ປິດກ່ອນ ປິດຄລິບແບບໜຶ່ງກ່ອນເດີ ຂອງເຈົ້າກໍ 13 ນາທີແຫຼະ. ໃຫ້ເຮົາປິດຄລິບກ່ອນ ແລ້ວກໍເປີດຕໍ່ເຈົ້າ. ໂດຍ ມາຮອດນີ້ ບ່າວຈຳມ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈ ບ່າວຈຳມ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ໄປໃສມາໃສຕະຫຼອດປອດໄພເດີ ພໍ່ແມ່ພີ່ນ້ອງ. ເປັນກຳລັງໃຈຄອບຄົວບ່າວຈຳມ່ຳ ກົດຕິດຕາມບ່າວຈຳມ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳ. ບ່າວຈຳມ່ຳກໍຂໍຕົວລາພໍ່ແມ່ພີ່ນ້ອງ ເຈີກັນຄລິບໜ້າ. ສະບາຍດີ ສະບາຍດີ.